ໜ້າເຫັນໃຈເນາະ ໝູ່ບ້ານຕ່າງໆທີ່ໄດ້ຮັບຜົນກະທົບນ້ຳຖ້ວມແບບນີ້ເນາະ. ຜູ້ໃຫຍ່ແທ້ກໍໂອເຄເນາະ ລອຍນ້ຳເປັນ, ແຕ່ຜູ້ນ້ອຍເນາະ ເດັກນ້ອຍນີ້ຕ້ອງໄດ້ເອົາໃຈໃສ່ ແລ້ວກໍເບິ່ງເນາະ ລະມັດລະວັງ. ຢູ່ຈຸດທີ່ນ້ຳນີ້ໄຫຼແຮງເລີຍເນາະ. ແຮງເຕີບເລີຍນ້ຳນີ້ເນາະ. ໂອ້ ນີ້ເນາະ ປະມານພຽງກາງຂາເນາະ ແຕ່ວ່ານີ້ເນາະ ພໍໄປໄດ້ຢູ່ເນາະ ເອົາເຊືອກໄປ ອັນຕະລາຍເນາະ ໄພທຳມະຊາດເນາະ. ໂອ້ ຢ້ານ ບໍ່ມີບ່ອນຂີ້ ຂ້ອຍເປັນໄຜ ຂ້ອຍຢ້ານໄດ້ໄຜ ຂ້ອຍຢ້ານ ຂ້ອຍເຄີຍເຫັນມັນເຮັດຂ້ອຍແຫຼະ. ເອີ ລະວັງແຫຼະ ມັນໄລຍະ 3 ແມັດ. ເອົານະ ໄປ ຂ້ອຍກໍຢ້ານ. ໄປໄດ້ເບິດທຸກຄົນແມ່ນບໍ່ນີ້? ໄດ້ ໄດ້ ໄດ້ຢູ່ 10 ຄົນນີ້ແຫຼະ. ເທື່ອໃຫຍ່ອັນໜຶ່ງໄປລົດ ມາເບິ່ງກ່ອນວ່າມັນແຮງເທົ່າເທື່ອໃຫຍ່. ມີເຮືອມາເອົາແລ້ວ. ຕອນໜັກແລ້ວນີ້ ຕອນເດັກນ້ອງແຊງແລ້ວ ເປັນສູງແລ້ວ ເຮືອນແລ້ວນ້ຳນີ້. ໂອ້ ກະຕູບໄປເບິດແຫຼະ ຕາຍແລ້ວນັ້ນນີ້ ເກືອໂທດໄປແລ້ວ. ເອົາ ທັກທາຍສະບາຍດີພີ່ນ້ອງເນາະ ຢູ່ຂົວບ່ອນເກົ່າເນາະ ບ່ອນເມື່ອວານນີ້ເນາະ ມື້ນີ້ວັນທີ 13 ເນາະ ພຽງກິບແລ້ວພີ່ນ້ອງເອີຍ ພຸ້ນ ຝາຍພຸ້ນເນາະ ຝາຍເນາະ ວານນີ້ຍັງບໍ່ທັນລົ້ນທາງນີ້ເນາະ ເຕັມແລ້ວ ພຽງກິບແລ້ວມື້ນີ້ ເອົາ ຝາກກົດໄລ ກົດແຊ ກົດຕິດຕາມອີກເທື່ອໜຶ່ງເນາະ ເພື່ອມີອັບເດດລະດັບນ້ຳຕໍ່ໄປເນາະ ເອົາ ນີ້ ຖືວ່າເຮືອນແຖວເບື້ອງເທິງນັ້ນ ຖືວ່າຖ້ວມໄປເບິດແລ້ວເນາະ ຖ້ວມເບິດແລ້ວເນາະ ຕອນນີ້ກຳລັງຊ່ວຍເຫຼືອກັນ ຍຳຍ້າຍເຄື່ອງຂຶ້ນໄປບົນສູງເນາະ ມາໄວນ້ຳນີ້ ມາໄວໄປໄວເນາະ ນ້ຳນີ້ເນາະ ລະດັບນ້ຳນີ້ ເວລາຕອນເຊົ້າປະມານ 6 ໂມງເຄິ່ງ ຫຼືວ່າ 7 ໂມງຍັງເນາະ ຊ່ວງນີ້ເນາະ ເອົາ ຝາກກົດໄລ ກົດແຊ ກົດຕິດຕາມເນາະ ບາຍບາຍ. ສຸຂີຈະເລີນພອນເດີ ຊ່ວງບ່າຍ 3 ໂມງເນາະ ສະຖານທີ່ກະບ່ອນເຮືອນອູ່ກອງເດີ ນີ້ນ້ຳລົດລຸຍອອກມາເນາະ ນ້ຳຂ້າມທາງ ແລະ ທາງເຂົ້າບ້ານແກ້ງຫວດ ຫາເສັ້ນທາງເລກທີ 13 ລົດຈັກ ຖ້າຜູ້ໃດບໍ່ສ່ຽງກະລຸຍບໍ່ໄດ້ເດີ ຜູ້ໃດບໍ່ສ່ຽງກະຢ່າລຸຍເນາະ ສຳລັບຜູ້ເກັ່ງໆກະຍັງລຸຍໄດ້ຢູ່. ແຕ່ສຳລັບຜູ້ໃດໃຈບໍ່ທຸ່ນຫ້າມ ລົດຈັກເນາະ ລົດໃຫຍ່ກໍຍັງຜ່ານໄດ້ຢູ່ ຄືຊິແມ່ນລົດພໍ່ສີແມ່ນາບ້ານນາທຶນເນາະ ລົດໄປຂາຍເຂົ້າເພິ່ນ. ບ່ອນເຮືອນອູ່ກອງ ທາງເຂົ້າບ້ານແກ້ງຫວດນາທຶນເດີນີ້. ຂໍສຸຂີຈະເລີນພອນສັດທາຍາດໂຍມເນາະ ຜູ້ທີ່ສອບຖາມເຂົ້າມາກ່ຽວກັບລະດັບນ້ຳຂຶ້ນຫຼືລົງແນວໃດເນາະ ຕອນນີ້ກະຢູ່ທີ່ເວລາ 13 ໂມງ 00 ນາທີ ຫຼືວ່າບ່າຍໂມງເນາະ ຂອງວັນທີ 15 ເດືອນທີ 6 2025 ທີ່ເຂດບ້ານຫາດດູ່ ເມືອງຄົງເຊໂດນ ແຂວງສາລະວັນ ນີ້ເດີ ທີ່ເຄີຍຖ່າຍໃຫ້ເບິ່ງໃຫ້ຊົມເນາະ ຖືວ່າລະດັບນ້ຳກະເລີ່ມລົງແດ່ເນາະ ຕັ້ງແຕ່ມື້ຄືນນີ້ ຫຼັງຈາກຊ່ວງແລງ ຫຼືວ່າຊ່ວງວານນີ້ເນາະ ຕອນຄ່ຳນ້ຳຂຶ້ນຈົນຮອດກຸຕິແຖວນັ້ນເນາະ ຈົນຮອດເດີ່ນວັດ ແລ້ວກະລົງ ຖືວ່າບົກລົງຫຼາຍເຕີບ ແຕ່ວ່າບໍ່ທັນໄດ້ບົກລົງເປັນປົກກະຕິເນາະ ຍັງມີບາງບ່ອນ ທີ່ນ້ຳຍັງສູງຢູ່ ບ່ອນພື້ນທີ່ຕ່ຳຫຍັງຕ່າງໆເນາະ ຫຼືວ່າທົ່ງນາໃນຂອບເຂດບໍລິເວນເນາະ ສອງຂ້າງທາງເລກທີ 13 ໃຕ້ນີ້ກະຍັງມີນ້ຳຫຼາຍຢູ່ເນາະ. ດັ່ງທີ່ເຫັນນຳກັນນີ້ເດີເນາະ ຖືວ່າບໍ່ທັນໄດ້ບົກເປັນປົກກະຕິເນາະ ຍັງມີອັນຢູ່ ບາງບ່ອນກະຍັງເລິກ ຝັ່ງນັ້ນອາດຈະເລິກກວ່າຝັ່ງນີ້ເນາະ ເພາະວ່າຄັນນ້ຳລົງ ທາງນີ້ຈະລົງກ່ອນ ທາງເບື້ອງຝັ່ງພູນ້ຳຈະຊະລໍກ່ອນເນາະ ເພາະວ່ານ້ຳຝັ່ງເຊຕ້ອງລົງກ່ອນຢູ່ແລ້ວເນາະ ປົກກະຕິ ເພາະວ່ານ້ຳໄຫຼລົງທາງເຊ ຝັ່ງພູຈະສູງ ຍັງສູງກວ່ານີ້ເນາະ ປະມານນີ້ເດີ. ສຸຂີຈະເລີນພອນເດີ ອອກຕົນຍາດໂຍມ ເຊົ້າວັນອາທິດທີ 15 ເດືອນທີ 6 2025 ເນາະ. ຕອນເຊົ້ານີ້ກະຖືວ່າຊ່ວງເວລາ 5 ໂມງເຊົ້າ ລະດັບນ້ຳກະຂະຫຍັບລົງຫຼາຍເຕີບເດີ ສ່ຳເຊົ້າວັນທີ 14 ເນາະ ລະດັບນ້ຳ ເພາະວ່າຈາກທີ່ເຄີຍມີນ້ຳໄຫຼເຂົ້າມາກຸຕິກະບົກລົງເນາະ ເຫຼືອແຕ່ຢູ່ເຂດກຳແພງວັດ ແລ້ວກະທົ່ງໄຮ່ທົ່ງນາ ຕິດກັບຖະໜົນເລກທີ 13 ໃຕ້ ບ້ານຫາດດູ່ ເມືອງຄົງເຊໂດນເນາະ ແຂວງສາລະວັນ. ຂຶ້ນພີ່ນ້ອງ ນ້ຳເຊຂຶ້ນ ຕອນຫວ່າງບ່າຍໂມງຍັງບໍ່ຂຶ້ນປານນີ້ເນາະ ກັບມາແຕ່ສົ່ງສະການແລ້ວ. ຕອນເຂົ້າມາບໍ່ມີນ້ຳ ຂາກັບອອກຈາກວັດເພິ່ນ ວັດແກ້ງຫວດ ບ່ອນຕ່ຳເນາະ ຕາມທຳມະຊາດ ຝົນຕົກລິນ 2 ວັນ ເຫັນນ້ຳຖືວ່າເປັນບ່ອນຕ່ຳເນາະ. ແຕ່ລະມັດລະວັງເດີຍາດໂຍມເດີ ມີສັດລ້ຽງນຳສວນແຄມເຊແຄມຫຍັງກໍເອົາຂຶ້ນບ່ອນສູງ ຢ່າປະໝາດເນາະ ນ້ຳມາໄວ ຍ່າງຂ້າມມາແຕ່ຝັ່ງນະ. ເດີ່ນວັດບ້ານແກ້ງຫວດ. ປີງໃສ່ແລ້ວຈັກນີ້ ຄັນໆນີ້ ປີງຄາວນ້ຳແລ້ວຈັກນີ້ ຍ່າງມາແຕ່ຝັ່ງນະ ພຽງຕົ້ນຂາ.